30 ຍັງແຈ໋ວ ສຳລັບສາວຫຼອດແກ້ວ ອິນທະກຸມານ ນັກແລ່ນຍິງມືໜຶ່ງຂອງ ສປປ ລາວເຮົາ ລ່າສຸດກໍສ້າງຜົນງານອີກແລ້ວເນາະ ໂດຍການຄວ້າຫຼຽນຄຳໃນການແຂ່ງຂັນແລ່ນລາຍການໃຫຍ່ ລາຍການ Thailand Open 2025 ຢູ່ທີ່ປະເທດໄທ ເຊິ່ງວ່າສາວຫຼອດແກ້ວກໍສາມາດເຂົ້າເສັ້ນໄຊເປັນອັນດັບທີ 1 ເນາະ ໃນປະເພດ 10,000 ແມັດຍິງນະ ກໍຄືສະຖິຕິຢູ່ທີ່ 39 ນາທີກັບ 45 ວິນາທີ ບຽດເອົາຊະນະອັນດັບທີ 2 ເປັນນັກກິລາຈາກໄທ ກໍຄື ປິນ ຕັ້ງສີວົງ ຈາກສະໂມສອນທະຫານອາກາດ ທີ່ວ່າໄດ້ຫຼຽນເງິນໄປນະ ເຂົ້າເສັ້ນໄຊໂດຍເວລາ 40 ນາທີ 49 ວິນາທີນະ. ສ່ວນວ່າອັນດັບທີ 3 ເປັນທາງດ້ານ ໄອຊິກາ ແກ້ວຍົງກົດເນາະ ຈາກສະໂມສອນທະຫານອາກາດ ໄດ້ຫຼຽນທອງໄປນະ ໂດຍເວລາ 41 ນາທີກັບ 22 ວິນາທີນະ. ເຊິ່ງວ່າລາຍການນີ້ກໍມີແປດຄົນເຂົ້າຮ່ວມແຂ່ງຂັນເນາະ ກໍຄືທົນຊະເຫຼືອເກີນເນາະ 10,000 ແມັດຍິງນະ ກໍຄືໃນແປດຄົນນັ້ນກໍມີສີ່ຄົນທີ່ວ່າແຂ່ງຂັນຈົບນະ ສ່ວນອີກສີ່ຄົນແມ່ນບໍ່ໄຫວນະ ຍ່າງອອກສະໜາມໄປ ເພາະວ່າໜັກໜາຊະເຫຼືອເກີນເນາະ. ສ່ວນວ່າອັນດັບທີ 4 ເປັນທາງດ້ານ ໂບ ວັນວິສານະ ທີ່ວ່າຈາກທີມ PSKS ເຂົ້າເສັ້ນໄຊໂດຍເວລາ 45 ນາທີ 17 ວິນາທີນະ. ສຳລັບສາວຫຼອດແກ້ວເນາະ ເກີດໃນປີ 1995 ນະ ເຊິ່ງປັດຈຸບັນກໍກ້າວເຂົ້າສູ່ອາຍຸ 30 ປີກັນແລ້ວເນາະ ແຕ່ວ່າຜົນງານຍັງບໍ່ຫຼຸດນ້ອຍຖອຍລົງກັນເລີຍ ຍັງຮັກສາຜົນງານ ຮັກສາຮ່າງກາຍໄດ້ຢ່າງໂດດເດັ່ນເນາະ. ກໍຄືເສັ້ນທາງການເປັນນັກແລ່ນຂອງເພິ່ນກໍເລີ່ມແລ່ນຕັ້ງແຕ່ປີ 2010 ພຸ້ນນະ ຕັ້ງແຕ່ອາຍຸ 15 ປີນະ ສາມາດສ້າງຜົນງານໄດ້ຢ່າງໂດດເດັ່ນ ທັງພາຍໃນ ແລະ ກໍຕ່າງປະເທດນະ ຈົນກາຍເປັນແມ່ຍິງລາວຄົນທຳອິດທີ່ວ່າສາມາດສ້າງປະຫວັດສາດໃຫ້ກັບວົງການແລ່ນໃນລາວເຮົານະ ກໍຄືການປ້ອງກັນແຊ້ມສອງຫຼຽນຄຳຕິດຕໍ່ກັນໃນງານມະຫະກຳກິລາມະຫາວິທະຍາໄລອາຊຽນນະ ຄັ້ງທີ 17 ຢູ່ທີ່ເມືອງປາແລັມບັງ ປະເທດອິນໂດເນເຊຍນະ ແລະກະຄັ້ງທີ 18 ຢູ່ທີ່ປະເທດສິງກະໂປ. ສ່ວນຜົນງານໃນຊີເກມເນາະ ກໍສາມາດຍາດໄດ້ສອງຫຼຽນທອງເນາະ ເປັນຜົນງານຄັ້ງປະຫວັດສາດໃຫ້ກັບ ສປປ ລາວເຮົາ ກໍຄືໃນຊີເກມຄັ້ງທີ 27 ຢູ່ທີ່ມຽນມາ ປີ 2013 ແລ້ວກໍຊີເກມຄັ້ງທີ 29 ຢູ່ທີ່ປະເທດມາເລເຊຍໃນປີ 2017 ກໍຖືວ່າເປັນນັກແລ່ນລາວທີ່ມີຊື່ສຽງທີ່ສຸດໃນປັດຈຸບັນເນາະ. ໄປເບິ່ງຄລິບຫຍໍ້ໆນຳກັນກໍແລ້ວກັນເນາະ.